ສະບາຍດີແຄປ້ອມ ມື້ນີ້ກໍຊິມາເຮັດແກງໜໍ່ຈາເນາະ. ຂັ້ນຕອນແລກເຮົາກໍຊິເອົາໜໍ່ມາປອກກ່ອນ. ໜໍ່ຈາກໍແປ້ງໆຈ້າເນາະ 10 ປາຍໜໍ່ 50 ປາຍພັນ ນູ່ນລະລາ ປານນີ້ເດີນຊື້ເຫຍື່ອມື. ຄົນປອກໜໍ່ເຮົາກໍມືອາຊີບຂະໜາດ ລູກຫຼານໄຕຊຳເໜືອ ຮູ້ວ່າເກັ່ງ ປໍຫຼາງເມືອງແມ່ຊູ 50 ພັນໃນຕໍ່ໆນີ້ທັນ. ຫຼັງຈາກທີ່ວ່າປອກໜໍ່ແລ້ວ ກໍເອົານ້ຳມາຕັ້ງຂຶ້ນ ຕັ້ງໝໍ້ແລ້ວເນາະ ແລ້ວກໍເອົາໜໍ່ມາຕົ້ມ. ແກງໜໍ່ຈາກໍງ່າຍເນາະ ກໍຄືດຽວກັບແກງໜໍ່ຂົມ ບໍ່ຫຍຸ້ງບໍ່ຍາກເລີຍ ເພາະວ່າມັນອັນນັ້ນ ບໍ່ໄດ້ຕົ້ມໃຫ້ມັນຈືດມັນເອີຍເດີເນາະ. ຫຼັງຈາກຕັ້ງໝໍ້ຂຶ້ນແລ້ວ ເຮົາກໍຈະມາຕຳເຄື່ອງປຸງກັນເລີຍເນາະ ເພາະວ່າເຄື່ອງປຸງກໍບໍ່ມີເລີຍ ຫຍຸ້ງເລີຍຍາກເລີຍ. ເອົາເອືອດມາກັບຜັກຕຽມມາເຊີເນາະ ມາກໍປອກຜັກຕຽມເຊີສາມສີ່ກີມໜຶ່ງ ແລ້ວກໍເອົາຜັກບົວມາເຊີ ຜັກບົວຫົວນີ້ແຫຼະເນາະ ມາຊອຍຕຳເຊີ ຊອຍຜັກບົວເຊີ ກໍປຸງແປ້ງນົວ ແປ້ງຈຽບນີ້ເຊີຕື່ມ. ຫຼັງຈາກທີ່ວ່າປຸງເລີຮຽບຮ້ອຍແລ້ວ ເຮົາກໍຊິມາທຳການຕຳ ລີດອອກສອງອັນນີ້ກໍບໍ່ແປກເວີຍເດີເນາະ ມັນໃສ່ເສຍໄປກໍເລີຍ ກໍເກັບມາເຊີຮູ້ຈົກຄືນນັ້ນແຫຼະ. ຢ່າຕຳໃຫ້ໝຸ່ນແຮງໄດ໋ເນາະ ເຮົາກໍມາ ຫຼັງຈາກທີ່ວ່າຕຳແລ້ວກໍມາຖອກເຊີອັນນີ້ເລີຍ. ແກງໜໍ່ຈາໜໍ່ຂົມນີ້ເປັນອັນເລີທີ່ວ່າຄ່ອນຂ້າງທີ່ຈະງ່າຍເນາະ. ຫຼັງຈາກທີ່ວ່າຕົ້ມສຸກແລ້ວ ເຮົາກໍຊິມາຕາວອອກມາຕັບ ເພື່ອວ່າໃຫ້ມັນເຂົ້າເອືອດເຂົ້າເກືອ ອັນຢູ່ກວງມັນຈັ່ງຈຽບ ອັນນະ ມາຕັບໃຫ້ມັນໝຸ່ນໆໜ້ອຍໜຶ່ງນີ້. ແຕ່ວ່າຢອດມັນເຮົາຊິບໍ່ຕັບເລີຍເນາະ. ຖ້າຜູ້ໃດບໍ່ເຮັດ ອັນຮູ້ເຮັດແກງໜໍ່ຈາກໍເບິ່ງເອົາ ແລ້ວກໍເຮັດຕາມນີ້ເລີຍແຫຼະເນາະ. ຄວາມວ່າງ່າຍກໍສຸດຕອນນັ້ນແລ້ວ. ຫຼັງຈາກທີ່ວ່າຕັບແລ້ວກໍເອົາມາເຊີໝໍ້ ແລ້ວກໍເອົາຜັກເໝັນມາເຊີເນາະ. ຜັກເໝັນນີ້ເຮົາກໍຊິບໍ່ໄວເອີຍເລີຍ ເຊີໄປເມັດເຫຼົ້ານີ້ ແລ້ວກໍເລີຍເອົາປາແດກເຊີ. ຫຼັງຈາກນັ້ນເຮົາກໍເອົາປາແດກລົງເຊີເນາະ ແລ້ວກໍຕາມດ້ວຍຜັກກາດກຳ ກໍເສັດເປັນທີ່ຮຽບຮ້ອຍ. ແລ້ວກໍປົງມາຈີມເບິ່ງ ຈືດເອືອດກໍເອົາແປ້ງນົວ ຈືດເກືອກໍເອົາເອືອດເຊີ ກໍແລ້ວເທົ່ານັ້ນເນາະ. ຕັກເຊີກໍກິນຫອມປາແດກທຸນໆໆ ມາກິນເຂົ້ານຳດຽວເນາະ. ຂອງກິນເຮົາກໍຈະມີອັນລາບຊອຍເນາະ ແລ້ວກໍແກງໜໍ່ກັບແຈ່ວປາແດກ ມາຄຸຍໜໍ່ກັບແຈ່ວປາບຳຊຳເໜືອ ທີນີ້ຈະປູເຂົ້າມາສຸດຍອດສຸດຕົວນີ້ແຫຼະ. ໜໍ່ຈາ ຂອງດີມີໜ້ອຍ.